ເອົາ ເຂັ້ມແຂງໄວ້ ເຂັ້ມແຂງໄວ້ເນາະ ເພື່ອລູກ ເພື່ອຄົນທີ່ຮັກ ເພື່ອຄອບຄົວເນາະ. ນີ້ແຫຼະຄວາມຈົນ ຄວາມຈົນມັນເປັນຕາຢ້ານນະພີ່ນ້ອງເນາະ. ສິ່ງທີ່ເຮົາກຽດທີ່ສຸດນັ້ນກໍຄືຄວາມຈົນ. ຄວາມຈົນມັນເຮັດໃຫ້ເຮົາຕ້ອງຈາກບ້ານ ຈາກຄອບຄົວ ຈາກຄົນທີ່ເຮົາຮັກ. ໄປໄທຄັ້ງນີ້ໄປດ້ວຍນ້ຳຕາກໍວ່າໄດ້ພີ່ນ້ອງ. ເຮົາສົງສານເມຍ ແລ້ວກະສົງສານລູກນຳວ່າຊີ້ນະ. ກະຊິປະໃຫ້ລູກຢູ່ກັບແມ່ ແລ້ວກະຊິພາກັນໄປຫາເງິນພີ່ນ້ອງ. ແລ້ວກະໃຫ້ຍາຍນີ້ພາລູກໄປແອບກ່ອນ ບໍ່ຢາກໃຫ້ເຫັນວ່າຊີ້ນະ ຢ້ານລູກໄຫ້ນຳວ່າຊີ້ນະພີ່ນ້ອງເນາະ. ກະສົງສານ ກະສົງສານພີ່ນ້ອງ ບໍ່ຮູ້ວ່າຊິເຮັດຈັ່ງໃດວ່າຊີ້ນະ. ຕ້ອງທຳໃຈ ແລ້ວກະຕ້ອງແບບ ໃຈຕ້ອງແບບວ່າແຂງແຮງວ່າຊີ້ນະ. ເຮົາອະພໍສູ້ໄດ້ ແຕ່ວ່າສົງສານແຕ່ເມຍແຫຼະ ເມຍເຂົາແບບຄືຊິແບບວ່າຍາກຫັ້ນນະ. ຄິດຮອດ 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 ລັກ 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 ລັກຢູ່ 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 ໂດຍ ມາ ຢ່າເຂົ້າຫົກເດີລູກເດີ. ບາຍບາຍ. ຕໍ່ ອັນຍັງໄວ້ໃຫ້ມັນສຳເລັດ. ໄປ ເດີນທາງພີ່ນ້ອງ. ອະໄລທຸ ກະຖືວ່າເປັນການທີ່ແບບວ່າໄປປະເທດໄທທີ່ແບບຍາກທີ່ສຸດໃນຊີວິດເຮົາກໍວ່າໄດ້ພີ່ນ້ອງເນາະ ເພາະວ່າເຮົາອະສົງສານເມຍ ແລະກະສົງສານລູກນຳ. ສະຫວັດດີຄ່ະ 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 ເຮັດງາມໆລູກ ງາມໆ ສະຫວັດດີຄ່ະ ກົ້ມລົງໜ້ອຍໜຶ່ງ ເຮັດງາມໆ ສະຫວັດດີຄ່ະ ແບບນີ້ລູກ. ເອີຍ ເອົາໃໝ່ ເອົາໃໝ່ລູກ ເອົາໃໝ່ ເອົາໃໝ່ ສະຫວັດດີຄ່ະ ສອງມືລູກ ສອງມື. ຂ້ອຍຢາແລ້ວ ຂ້ອຍຢາ ຂ້ອຍຢາ ແລ້ວກໍຢາໄວແທ້ ເຮັດລູກ ເອົາ ເຮັດໄໝ ສະຫວັດດີຄ່ະ ຂ້ອຍໄປ ອັນນີ້ພໍ່ໄປຫາເງິນເດີລູກເດີ ໄປຊື້ອັນນັ້ນໃຫ້ອີ່ຫຼ້າເດີ ອີ່ຫຼ້າຢູ່ເຮືອນຢ່າດື້ເດີລູກເດີ ໄດ້ຍິນບໍ່? ເອົາມາໃຫ້ ພໍ່ຊື້ມາໃຫ້ເດີ ອີ່ຫຼ້າຢູ່ເຮືອນກັບແມ່ຕູ້ກະ ນ້າກົບນ້າສາວກະຢ່າດື້ເນາະ ຢູ່ກັບນ້າກາເດີ ດຽວພໍ່ມາຫາໃໝ່ເດີ ໂອເຄບໍ່? ພໍ່ມາຫາໃໝ່ເດີລູກເນາະ ອີ່ຫຼ້າກໍຢູ່ກິນເຂົ້າຫຼາຍໆ ໃຫຍ່ໄວເດີລູກເດີ ໂອເຄບໍ່? ພໍ່ຊິໄດ້ມາຫາໃໝ່ເດີ. ມື້ນີ້ກໍຖືວ່າເປັນມື້ສຸດທ້າຍພີ່ນ້ອງ ທີ່ຈະໄດ້ຢູ່ກັບລູກເນາະ ຊິໄດ້ໄປທຳງານຢູ່ທີ່ປະເທດໄທແລ້ວພີ່ນ້ອງ. ຂ້ອຍເກີງ ຕຸ່ນບໍ່? ມີຂ້ອຍເກີງ ຜົມຍາວໆ ບັກທີ ນີ້ ຈຸ່ມຜົມຍາວໆ. ໄປໄທຄັ້ງນີ້ໄປດ້ວຍນ້ຳຕາກໍວ່າໄດ້ພີ່ນ້ອງ ເຮົາສົງສານເມຍ ແລ້ວກະສົງສານລູກນຳວ່າຊີ້ນະ ກະຊິປະໃຫ້ລູກຢູ່ກັບແມ່ ແລ້ວກະຊິພາກັນໄປຫາເງິນພີ່ນ້ອງ ແລ້ວກະໃຫ້ຍາຍນີ້ພາລູກໄປແອບກ່ອນ ບໍ່ຢາກໃຫ້ເຫັນວ່າຊີ້ນະ ຢ້ານລູກໄຫ້ນຳວ່າຊີ້ນະພີ່ນ້ອງເນາະ. ກະສົງສານ ກະສົງສານພີ່ນ້ອງ ບໍ່ຮູ້ວ່າຊິເຮັດຈັ່ງໃດວ່າຊີ້ນະ ຕ້ອງທຳໃຈ ແລ້ວກະຕ້ອງແບບ ໃຈຕ້ອງແບບວ່າແຂງແຮງວ່າຊີ້ນະ. ເຮົາອະພໍສູ້ໄດ້ ແຕ່ວ່າສົງສານແຕ່ເມຍແຫຼະ ເມຍເຂົາແບບຄືຊິແບບວ່າຍາກຫັ້ນນະ. ບາຍບາຍ ຄິດຮອດ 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 ລັກ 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 ລັກຢູ່ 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 ໂດຍ ມາ ກະຢ່າ. ຢ່າເຂົ້າຫົກເດີລູກເດີ ບາຍບາຍ. ຕໍ່ ອັນຍັງໄວ້ໃຫ້ມັນສຳເລັດ. ໄປ ເດີນທາງພີ່ນ້ອງເອີຍ ປາຍທາງພຸ້ນແຫຼະ ກທມ ໄປສູ່ອີກຄັ້ງໜຶ່ງ ເອີຍ. ຫາເງິນຫາທອງ ແລະ ບັນຍາກາດບ້ານເຮົາປະມານນີ້ ແປັບດຽວພີ່ນ້ອງເອີຍ 4-5 ມື້. ຍ່າງອອກມາຖະໜົນໃຫຍ່. ແວະແມ່ເຖົ້າກ່ອນບໍ່? ເຮີ້ຍ ຍາຍ ຮະ? ຕື່ນແລ້ວໄປ? ໄປແລ້ວເດີບັດນີ້. ໄປຜູກແຂນ. ຫືມ? ຜູກແຂນໃຫ້ ຜູກແຂນ. ໃຊ່ ນີ້ເດ້ ນີ້ບໍ່ ແມ່ນບໍ່ນີ້? ບໍ່ເຫັນຮຸ່ງ ໄອ້ນ້ອງ ບໍ່ເຫັນຮຸ່ງ ຕາສະຕີມນະ ເດ້ ເດ້ ຖົງນັ້ນແຫຼະ. ຍາຍຜູກແຂນໃຫ້. ແຂງແຮງ ແຂງແຮງ ເຈົ້າກະດູແລຕົວເອງນຳ ກິນເຂົ້າຫຼາຍໆ. ກິນຢູ່ໄດ໋ເຂົ້າ ແຊບຢູ່. ແຂງແຮງ ແຂງແຮງເດີ ດູແລສຸຂະພາບ. ເອີຍ ລູກເອີຍ ຂໍໂທດທີ່ຈະແລ່ນໄປໜ້າພາຫ້ອງ ແລ່ນໄປໄກເດີ ເປັນທາງໃຫ້ເຈົ້າຂໍຢອກຂໍຢອງມາເດີນະ ເປັນນ້ອງຂໍຢອກຂໍຢອງ. ຫຼັງຈາກມາຮອດແລ້ວ ມາຢູ່ແພໃນເນື້ອ ມາຢູ່ເສື້ອໃນຄີງແລ້ວ ໄປທາງລົດໃຫ້ມີຜູ້ຊ່ວຍເຫຼືອເຈົ້າເດີລູກເດີ. ຄັນເຈົ້າໄປທາງເຮືອໃຫ້ມີຜູ້ຊ່ວຍເຈົ້າເດີລູກ ມີແຕ່ຄວາມສຸກຄວາມຈະເລີນໝັ້ນຍືນ ໝັ້ນຍືນ. ເດີນທາງມາຕະຫຼອດປອດໄພ ຕະຫຼອດປອດໄພ ປອດໄພແລ້ວ ໄປມາກໍດີນະ. ພາມາບໍ່ໃຫ້ຂອງ ໃຫ້ຕະຫຼອດປອດໄພ. ນ້ຳເປັນນ້ອງໃຫ້ລູກ ຂໍຢອກຂໍຢອງມາເດີ ມາຢູ່ແພໃນເນື້ອ ມາຢູ່ເສື້ອໃນຄີງແຫຼະລູກເອີຍ. ໄປຫາເງິນ ເກັບເງິນໃຫ້ໄດ້ເງິນ ເກັບທອງໃຫ້ໄດ້ທອງ. ຄັນເຈົ້າໄປທາງລົດໃຫ້ມີຜູ້ຊ່ວຍເຫຼືອເຈົ້າເດີລູກເດີ ໄປທາງເຮືອໃຫ້ມີຜູ້ຊ່ວຍເຈົ້າ. ມີແຕ່ຄວາມສຸກຄວາມຈະເລີນໝັ້ນຍືນ ໝັ້ນຍືນນະ. ມາຫາຍາຍກ່ອນພີ່ນ້ອງ ກ່ອນຊິເດີນທາງເນາະ ກະຍາຍນີ້ກະລ້ຽງເຮົາຕັ້ງແຕ່ເຮົາຍັງນ້ອຍພຸ້ນແຫຼະພີ່ນ້ອງເນາະ. ດຽວມາຫາໃໝ່. ຢູ່ດີມີແຮງເດີ ເຂົ້າຫຼາຍໆ. ຜູ້ເພິ່ນຜູກແຂນໃຫ້ ແຕ່ເຊົ້າພຸ້ນແຫຼະ ຜູກແຂນໃຫ້ ເພາະວ່າເຮົາຊິເດີນທາງໄປແບບທາງໄກຊີ້ເນາະ ພໍ່ແມ່ກໍຊິໄດ້ຜູກແຂນໃຫ້ ຍາດຜູ້ໃຫຍ່ຜູກແຂນໃຫ້ເດີນທາງຮອດປອດໄພພີ່ນ້ອງ. ຖ່າຍຜູກແຂນ ເຮີ້ຍ ສູ້ໆ ສູ້ໆ ໄປກັບແຂນກັນ. ໄປ ໄປເດີແມ່ ໄປເດີພໍ່. ໜັກແທ້ບໍ່? ບໍ່ໜັກນະ. ໄດ້ມວຍຂຶ້ນແລ້ວບໍ່? ຄົນຄືຫຼາຍແທ້ນີ້. ໄປເລີຍທຸກ. ໄປພີ່ນ້ອງ ໄດ້ເວລາອອກເດີນທາງແລ້ວເນາະ ກໍຄືຢ່າງເຮົາເວົ້າວ່າ ເປັນການທີ່ໄປໄທລຳບາກທີ່ສຸດກໍວ່າໄດ້ໃນຊີວິດເຮົາວ່າຊີ້ນະ. ເພາະວ່າໜຶ່ງມາສົງສານເມຍ ສອງມາສົງສານລູກພີ່ນ້ອງເນາະ. ຄືມັນແບບມີຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ມັນແບບວ່າມີຢູ່ໃນໃຈ ແລ້ວກະມັນອະທິບາຍອອກມາແບບບໍ່ຮູ້ວ່າຊິອະທິບາຍຈັ່ງໃດນະພີ່ນ້ອງເນາະ. ບໍ່ຮູ້ວ່າຄົນອື່ນເປັນບໍ່ວ່າຊີ້ນະ. ເຮົາເຊື່ອວ່າຫຼາຍໆຄົນເປັນໄດ໋ພີ່ນ້ອງເນາະ ການທີ່ຈາກບ້ານ ຈາກຄົນທີ່ເຮົາຮັກວ່າຊີ້ນະ. ສິ່ງທີ່ເຮົາເຮັດໄດ້ກໍຄືສູ້ ແລ້ວກໍອົດທົນພີ່ນ້ອງເນາະ. ນັ້ນກໍມີຄົນແບບວ່າໄຫ້ຄິດຮອດລູກແຫຼະພີ່ນ້ອງເນາະ ກໍເຄືອຍາດກັນນີ້ແຫຼະພີ່ນ້ອງ. ກໍລູກກໍອາຍຸເທົ່າກັນກັບລູກເຮົາເລີຍວ່າຊີ້ນະ. ກໍສູ້ໆເນາະ ສູ້ໆ ອົດເອົາ. ກໍຄວາມຈົນກໍຄືຢ່າງເຮົາເວົ້າເນາະ ຄວາມຈົນມັນເປັນຕາຢ້ານພີ່ນ້ອງ. ເຮົາຕ້ອງສູ້ ເຮົາຕ້ອງອົດທົນເພື່ອການຢູ່ລອດໃນຍຸກສະໄໝນີ້ເນາະ. ຕອນນີ້ກໍເຂົ້າສູ່ແບບວ່າຖະໜົນໃຫຍ່ແລ້ວພີ່ນ້ອງ ເພື່ອທີ່ຈະມຸ່ງໜ້າຂຶ້ນໄປຕົວເມືອງສະຫວັນນະເຂດ ເພື່ອທີ່ຈະຂ້າມໄປມຸກດາຫານ. ຕອນນີ້ເຮົາກໍເດີນທາງມາຮອດບ້ານຫຼັກ 3 ພີ່ນ້ອງ ກໍເປັນອີກຕົວເມືອງນ້ອຍໆ ຕົວເມືອງໜຶ່ງວ່າຊີ້ນະ. ແມ່ຄ້າເຂົາເຈົ້າຂາຍຂອງແບບນີ້ແຫຼະພີ່ນ້ອງເນາະ ເວລາລົດເຂົ້າມາວ່າຊີ້ ເຂົາເຈົ້າກໍຊິວິ່ງຕາມວ່າຊີ້ນະ. ໄຂ່ນົກ ໝາກມ່ວງ ໝາກກະທັນ ໝາກກະທັນ ໝາກມ່ວງ ໄຂ່ນົກ. ເວລາລົດເຂົ້າມາຈອດນີ້ເນາະ ກະເຂົາເຈົ້າກໍຊິມາຂາຍຂອງແບບຊີ້ນະ ເພາະວ່າມັນຜ່ານອີກຕົວເມືອງນ້ອຍໆໃນນີ້ນະພີ່ນ້ອງ ກວ່າທີ່ຈະຂຶ້ນແບບວ່າເຂົ້າໄປໃນຕົວເມືອງສະຫວັນນະເຂດແບບຊີ້ນະເນາະ. ໄປ ບາດນີ້ເຮົາກໍເດີນທາງຕໍ່ພີ່ນ້ອງ ເພື່ອທີ່ຈະພຸ້ນແຫຼະ ເຂົ້າໄປໃນຕົວເມືອງສະຫວັນນະເຂດ ແລ້ວກໍຈະໄດ້ຂ້າມໄປມຸກດາຫານ. ໃນບ້ານຫຼັກ 3 ນີ້ກໍເປັນອີກຕົວເມືອງນ້ອຍໆ ຕົວເມືອງໜຶ່ງພີ່ນ້ອງເນາະ ເຊິ່ງມີປ້ຳນ້ຳມັນ ປຕທ ທີ່ມາຕັ້ງໃນນີ້ ແລ້ວກໍເວລາເຮົາເຮັດໄຮ່ເຮັດນາເນາະ ເຂົ້າມາຊື້ເອົານ້ຳມັນໃນປ້ຳໃຫຍ່ນີ້ແຫຼະພີ່ນ້ອງເນາະ. ກະນັ້ນແຫຼະພີ່ນ້ອງ ປະ ບາດນີ້ເດີນທາງໄປຕໍ່ພີ່ນ້ອງເນາະ ພຸ້ນແຫຼະ ເຂົ້າໄປໃນຕົວເມືອງສະຫວັນນະເຂດ. ເພື່ອທີ່ຈະໄປສູ້ງານສູ້ການຢູ່ປະເທດໄທພີ່ນ້ອງ. ຕອນນີ້ເຮົາກໍຕັດພາບມາຢູ່ທີ່ຄິວລົດໃນຕົວເມືອງສະຫວັນນະເຂດເປັນທີ່ຮຽບຮ້ອຍພີ່ນ້ອງ, ຮອດຕົວເມືອງສະຫວັນນະເຂດແລ້ວ ແລະ ເຮົາກໍຊິໄດ້ແບບວ່າຊື້ຕົ໋ວລົດໃນນີ້ເພື່ອທີ່ຈະຂ້າມໄປມຸກດາຫານພີ່ນ້ອງ. ກໍຖືວ່າໄປໄທນີ້ກໍນັ່ງລົດກໍສາມສີ່ຕໍ່ຢູ່ພີ່ນ້ອງເນາະ, ມາແຕ່ບ້ານເຮົາຕໍ່ໜຶ່ງ ແລ້ວກໍຊື້ຕົ໋ວລົດໃນນີ້ກໍຂ້າມໄປມຸກດາຫານຕໍ່ໜຶ່ງ ແລ້ວກໍຕໍ່ລົດເຂົ້າໄປ ກທມ ອີກແບບຊີ້ຫັ້ນນະ. ນັ້ນແຫຼະພີ່ນ້ອງ, ຕອນນີ້ເຮົາກໍໄດ້ຕົ໋ວລົດມາແລ້ວ. ໄປ ບາດນີ້ຂຶ້ນລົດພີ່ນ້ອງ ເພື່ອທີ່ຈະຂ້າມດ່ານບາດນີ້. ສູ້ໆພີ່ນ້ອງ, ກໍເປັນກຳລັງໃຈໃຫ້ເມຍເນາະ, ເພາະວ່າເມຍຊິໜັກກວ່າເຮົາວ່າຊັ້ນນະ, ເພາະເຂົາຢູ່ກັບລູກຕັ້ງແຕ່ນ້ອຍໆພີ່ນ້ອງເນາະ. ສູ້ໆເນາະ, ຕອນນີ້ເຮົາກໍຊິລົງໄປເຊັນບັດ ກໍຊິໄດ້ຂ້າມດ່ານໃນບາດນີ້ພີ່ນ້ອງ, ຂ້າມດ່ານໄປມຸກດາຫານ ແລ້ວກໍເຂົ້າໄປໃນ ກທມ ປະເທດໄທພີ່ນ້ອງເນາະ. ຊີວິດກະ ມັນກໍຕ້ອງສູ້ ກໍຕ້ອງອົດທົນພີ່ນ້ອງເນາະ, ສິ່ງທີ່ເຮົາເຮັດໄດ້ກໍຄືສູ້ ແລ້ວກໍໃຫ້ກຳລັງໃຈ ແລ້ວກໍກັດຟັນສູ້ຫັ້ນແຫຼະພີ່ນ້ອງເນາະ, ເພື່ອແບບວ່າລູກ ເພື່ອຄອບຄົວແບບຊີ້ນະ. ເຮົາເຊື່ອວ່າຫຼາຍຄົນກໍຄືແບບບໍ່ຢາກມາກໍຕ້ອງມາພີ່ນ້ອງ, ບໍ່ຢາກຈາກກໍຕ້ອງຈາກເນາະ. ຕອນນີ້ກໍຮອດປະເທດໄທເປັນທີ່ຮຽບຮ້ອຍພີ່ນ້ອງເນາະ, ແລ້ວກໍເຮົາກໍຊິໄດ້ລົງເຊັນບັດເຊັນຫຍັງບາດນີ້ເນາະ. ຕອນນີ້ເຮົາກໍຢູ່ດ່ານໄທແລ້ວພີ່ນ້ອງ, ກຳລັງຊິໄປພຸ້ນແຫຼະ ບກສ ມຸກດາຫານ ເພື່ອຈະເຂົ້າໄປໃນ ກທມ ເນາະ. ປະມານນີ້ ລໍກ່ອນ ລໍເມຍກ່ອນພີ່ນ້ອງ, ລໍໃຫ້ປະທັບຕາເຊັນບັດຢູ່ ລໍແປັບໜຶ່ງ. ເອົາເບິດແລ້ວບໍ່ເຮີ້ຍ ບັດ? ຕອນນີ້ເຮົາກໍຮອດ ບຂສ ມຸກດາຫານ ຫາຊື້ຕົ໋ວກ່ອນພີ່ນ້ອງ ເພື່ອທີ່ຈະເຂົ້າໄປໃນ ກທມ ເນາະ. ຫຼັງຈາກຊື້ຕົ໋ວແລ້ວກໍໄປ ບາດນີ້ຂຶ້ນລົດພີ່ນ້ອງ, ໄດ້ເວລາອອກເດີນທາງພຸ້ນແຫຼະພີ່ນ້ອງ, ປາຍທາງຄືກຸງເທບມະຫານະຄອນເນາະ. ຕອນນີ້ກໍຕັດພາບມາຢູ່ທີ່ໝໍຊິດເປັນທີ່ຮຽບຮ້ອຍພີ່ນ້ອງ, ເວລາປະມານ 5 ທຸ່ມພີ່ນ້ອງ, ຮອດໝໍຊິດເນາະ 5-6 ທຸ່ມ ເອີຍ ບໍ່ແມ່ນ 5-6 ທຸ່ມວ່າ ປະມານເກືອບທ່ຽງຄືນນັ້ນແຫຼະພີ່ນ້ອງເນາະ. ຕອນນີ້ເຮົາກໍຕັດພາບມາຢູ່ທີ່ຫ້ອງເປັນທີ່ຮຽບຮ້ອຍພີ່ນ້ອງເນາະ, ກໍບໍ່ໄດ້ຖ່າຍທັງເບິດແຫຼະ ເພາະວ່າມາຄລິບມັນກໍຊິຍາວເກີນພີ່ນ້ອງເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບ ແລ້ວກໍຊິໄດ້ອາບນ້ຳ ແລ້ວກໍນອນ ບາດພັກຜ່ອນພີ່ນ້ອງ, ມື້ອື່ນລຸຍງານຕໍ່ເນາະ. ໄວ້ພໍ້ກັນຄລິບໜ້າພີ່ນ້ອງ, ສະບາຍດີ ສະຫວັດດີຄັບຜົມ.